Good morning ສະບາຍດີພີ່ນ້ອງທຸກຄົນ. ການເດີນກັບພະເຈົ້ານີ້ມັນເປັນເລື່ອງຊີວິດປະຈຳວັນນະ, ຢ່າໃຫ້ມັນເປັນພຽງແຕ່ຄັ້ງດຽວ, ໃຫ້ມັນເປັນການເດີນດ້ວຍຄວາມເຊື່ອ ໂດຍພະວິນຍານຂອງພະເຈົ້າ. ກຳລັງຍ່າງໄປ, ອັນນີ້ເປັນມື້ທີສີ່ລະ ເຂົ້າການຄານເຟຣນ ເປັນຄອນເກຣສໃຫຍ່ຂອງ Salvation Army. ເຮົາຍ່າງໄປ ສະໝອງນີ້ເມດິເທດ ຄຶດພະຄຳຂອງພະເຈົ້າ ເໝືອນເດວິດຢູ່ໃນເພງສັນລະເສີນບົດທີ 1 ຂໍ້ 2 ທັງກາງວັນ ແລະ ກາງຄືນ. ຈິດວິນຍານນີ້ນະ ເຮົາຜູກພັນກັບພະວິນຍານບໍລິສຸດຂອງພະເຈົ້າເນາະ. ອັນນີ້ຄືກຳລັງ, ອັນນີ້ຄືສິ່ງທີ່ເຮົາຈະມີໄຊຊະນະ ວັນຕໍ່ວັນ, ມື້ຕໍ່ມື້, ມີກຳລັງຮັບການຟື້ນຟູ. ມັນບໍ່ແມ່ນ ໂອ້ ຖ້າແຕ່ໄປງານໃຫຍ່ໆ, ໄປງານຟື້ນຟູ ຫຼື ໄປງານຄົນເປັນຮ້ອຍເປັນພັນ ແລ້ວຕື່ນເຕັ້ນໄດ້ພຽງຄັ້ງດຽວ. ຖ້າເຮົາເດີນໄປກັບພະວິນຍານບໍລິສຸດ ແລະ ສະໝອງຈິດໃຈນີ້ ເຮົາຢູ່ກັບພະຄຳຂອງພະເຈົ້າ ທັງກາງວັນ ແລະ ກາງຄືນ, ພີ່ນ້ອງຈະໄດ້ຮັບການຊູໃຈ, ຮັບການຟື້ນຟູທຸກມື້, ທຸກມື້, ທຸກມື້ເລີຍ. ຂອບຄຸນພະເຢຊູເນາະ. ມື້ນີ້ເປັນມື້ທີສີ່ແລ້ວ, ຍັງອີກ 3 ວັນເນາະ. ອາກາດດີຕອນເຊົ້າ. ຂອບຄຸນພະເຢຊູສຳລັບທຸກສິ່ງນະ. ຂໍພະເຈົ້າເສີມກຳລັງທຸກຄົນໃນການເດີນກັບພະເຈົ້າຕໍ່ໄປ. ຢ່າລົດລະ, ຢ່າທໍ້ໃຈ ແລະ ຢ້ານກົວ, ໃຫ້ມີກຳລັງຂຶ້ນໃນການເດີນກັບພະເຈົ້າວັນຕໍ່ວັນ, ມື້ຕໍ່ມື້, ໃຫ້ພະເຢຊູໄດ້ຮັບກຽດພຽງຜູ້ດຽວ. ເອແມນ, ເອແມນ. ພີ່ນ້ອງສູ້ຕໍ່ໄປໃຫ້ເຖິງທີ່ສຸດໃນຊີວິດຂອງພີ່ນ້ອງ. ເອແມນ, ເອແມນ.